ເຮີ້ຍ ນ້າຈ໋າ. ສະບາຍດີ ຕອນນີ້ມີນາຢູ່ທີ່ໂຮງຮຽນຢູ່ທາງບ້ານລຳພັນ ເມືອງຈຳພອນເນາະ ມາເບິ່ງອັນສະພາບໂຮງຮຽນທີ່ມີນາໄດ້ເວົ້າວ່າຈະມາເບິ່ງສະພາບໂຮງຮຽນ. ນີ້ຄືສະພາບໂຮງຮຽນເນາະ ສະພາບໂຮງຮຽນກະມີສອງຫຼັງເນາະ ມີໂຕນີ້ ປ.4 ອັນນີ້ແມ່ນສັງເກດເບິ່ງຫ້ອງເນາະ ສັງເກດເບິ່ງຫ້ອງ ສັງເກດວ່າບໍ່ເຄີຍມີຢູ່ໃສດອກເນາະ ເພິ່ນຂຽນວ່າຫ້ອງ ປ.4 ກັບ ປ.5 ບໍ່ແມ່ນວ່າ 4.5 ໃດ ປ.4 ແລະ ປ.5 ເນາະ. ແລ້ວໂຕທີ່ວ່າເຂົ້າມາເນາະ ຟາກເບື້ອງນີ້ ຟາກເບື້ອງນີ້ສະເພາະ ໜຶ່ງ ສອງ ສາມ ສາມໂຕະ ສາມໂຕະນີ້ຈະເປັນໃນເບື້ອງຂອງຟາກ ປ.4 ຟາກ ປ.4 ນີ້ ໂຄງຮ່າງການຈັດຕັ້ງຂອງແຜນການຈັດຕັ້ງຫ້ອງ ປ.4 ແລະ ປ.5 ເນາະ ຄະນະຫ້ອງ ທ້າວສະໝິງ ເຫັນບໍ່ເນາະ ປ.4 ປ.5 ເພິ່ນກະແບ່ງຈຸແບ່ງໜ່ວຍຂອງເພິ່ນ ແລະການຂຽນອັນນີ້ກະສະເພາະ ປ.4 ກະ ໜຶ່ງ ສອງ ສາມ ສາມໂຕະ ແລະ ປ.5 ກະ ໜຶ່ງ ສອງ ສາມ ສາມໂຕະຄືກັນ. ສ່ວນກະດານກະເປັນກະດານເນາະ ກະດານເບື້ອງນີ້ ປ.4 ກະດານເບື້ອງນີ້ ປ.5 ເນາະ ຈະສັງເກດວ່າມີສອງກະດານເດ້ ກະດານ ປ.4 ແລະ ປ.5. ສ່ວນກະເປັນໂຮງຮຽນທີ່ຂາດແຄນອີກໂຮງຮຽນໜຶ່ງຢູ່ທີ່ແຂວງສະຫວັນນະເຂດ ເມືອງຈຳພອນເນາະ. ມີນາເອງກໍໄດ້ມາສຳຫຼວດເບິ່ງກ່ອນ ມາເບິ່ງຕົວຈິງວ່າເປັນແນວໃດເນາະ. ຕົວນີ້ເປັນຫ້ອງ ປ. ຫຍັງ? ນີ້ ຂັ້ນຕອນ ຕົວນີ້ເປັນຫ້ອງ ປ.3 ບໍ່ມີຮອດຝາ ບໍ່ມີຮອດຝາ ໂຕະກໍແບບນີ້ ກະດານກໍຍັງບໍ່ໄດ້ອັນຕິດຝາຊ້ຳນະ ອຽງຈັ່ງຊັ້ນແຫຼະເນາະ. ສະພາບຕົວຈິງ ຖ່າຍຮູບ ຖ່າຍພາບມັນນີ້ ໂດຍ ຖ່າຍພາບຕົວນີ້ ມັນບໍ່ມີຝາເລີຍ ຕັ້ງຮຽນຫັ້ນກະດານ ບໍ່ມີຝາ. ແລ້ວອັນນັ້ນເດ ແມ່ນຫຍັງອັນນັ້ນ? ອັນກໍຫ້ອງຮຽນຄືກັນ ຫ້ອງ ປ.1 ກັບຫ້ອງ ປ.2 ອັນນັ້ນ ຍ່າງມາເບິ່ງຫ້ອງ ປ.1 ປ.2 ປ.1 ປ.2 ກໍອະນຸບານວ່າຊັ້ນ. ໂຕນັ້ນອະນຸບານ ໂຕນີ້ມີ ປ.1 ກັບ ປ.2 ອະນຸບານຢູ່ພຸ້ນ. ໂອ້ ອະນຸບານຕຶກນ້ອຍໆພຸ້ນ ອະນຸບານ ຫ້ອງອະນຸບານເນາະ. ເບິ່ງສວນດອກໄມ້ເສົາທຸງ ຫ້ອງນີ້ແມ່ນ ປ.1 ກັບ ປ.2 ວ່າຊັ້ນເນາະ ຫ້ອງ ປ.1 ກັບ ປ.2. ສະພາບຫ້ອງ ປ.1 ກັບ ປ.2 ນີ້ນະ ກະໄດ້ມາເບິ່ງສະພາບຂອງໂຮງຮຽນຕົວຈິງ ເວລາລົມພັດ ເວລາຝົນຕົກເນາະ. ອັນນີ້ແມ່ນເປັນໂຮງຮຽນທີ່ໃຊ້ສອນ ປ.1 ແລະ ປ.2 ຫ້ອງດຽວກັນເລີຍເນາະ ປ.1 ແລະ ປ.2 ຫ້ອງດຽວກັນ. ປ.1 ກໍຄືອັນກະດານເນາະ ກະດານຟາກເບື້ອງນີ້ ແລ້ວ ປ.2 ກໍຄືກະດານຟາກເບື້ອງນີ້ເນາະ. ຈຳນວນຄົນທີ່ຮຽນກໍບໍ່ຫຼາຍເນາະ ຈຳນວນຄົນທີ່ຮຽນກໍບໍ່ຫຼາຍປານໃດ ແຕ່ວ່າບໍ່ມີຫ້ອງໃຫ້ຮຽນ ປະຕູກັບປະຕູບໍ່ມີເນາະ ປະຕູບໍ່ມີ ປະຕູກໍບໍ່ມີເນາະ ມີແຕ່ປະຕູຈັ່ງຊີ້ແຫຼະ ແຕ່ວ່າໂຕປ່ອງຢ້ຽມຊິອັດຫັ້ນນະ ປ່ອງຢ້ຽມກໍບໍ່ມີເນາະ. ເປັນສະພາບນີ້ເລີຍ ເກົ່າ ໂຕະຕັ່ງຮຽນ ກໍພື້ນກັບພື້ນດິນນີ້ແຫຼະ ກໍເລີຍມາເບິ່ງຕົວຈິງເນາະ ໃຫ້ຫຼາຍໆຄົນມາເບິ່ງຊ່ອຍກັນ ທີ່ວ່າຫຼາຍຄົນຖາມວ່າ ມີໂຮງຮຽນໃດທີ່ວ່າຫ່າງໄກຊອກຫຼີກ ຢາກຊ່ວຍເຫຼືອເນາະ. ອັນນີ້ກໍເປັນອີກໂຮງຮຽນໜຶ່ງທີ່ວ່າໜ້າສົນໃຈໃນເລື່ອງການຊ່ວຍເຫຼືອ ເພາະວ່າກໍຂາດແຄນເນາະ. ເບິ່ງເບື້ອງນັ້ນ ກໍສະພາບໂຮງຮຽນເນາະ. ຕອນນີ້ ໂອເຄ ດຽວມີນາຊິຖ່າຍເປັນພາບວົງກວ້າງໃຫ້ເບິ່ງເນາະ. ຕອນນີ້ ບາຍບາຍ.